ນົກຄຸມບິນໄປນີ້. ນົກຄຸມມາຢູ່ນີ້ພີ່ນ້ອງເອີຍ. ໂອ້ ຈົນໂຕຍ້ອນມັນບໍ່ເມືອ. ນີ້ສອງໂຕ. ໂອ້ຍ ໄປອີກແລ້ວພີ່ນ້ອງເອີຍ. ມັນຢູ່ນີ້ພີ່ນ້ອງ. ຄັບ ທັກທາຍສະບາຍດີພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຮັບເບິ່ງ. ຕອນນີ້ກໍບັນຍາກາດກໍໄດ້ຕອນຄ້າຍຄ່ຳຄ້າຍແລງ ປະມານ 4 ໂມງປາຍ 5 ໂມງຍັງ ວ່າອາຈານອອກມາ ຊິມາຕໍ່ນົກພີ່ນ້ອງເອີຍ. ໝາຍເຮົາຈະຕໍ່ກັນໃນທາງນີ້ແຫຼະ ຈະໄປທາງນີ້ພີ່ນ້ອງເອີຍເນາະ. ກໍມາຕໍ່ນົກຄຸມດອກ ເອົາຊິງມາຫ້າຄັນພີ່ນ້ອງ. ກ່ອນຈະໄປຕໍ່ກັບບ່າວຈັນ ກໍຈະຖ່າຍໃຫ້ພີ່ນ້ອງເບິ່ງເນາະ ບັນຍາກາດທີ່ວ່າບ່ອນເຮົາຈະໄປຕໍ່ນົກ. ແຕ່ບ່າວຈັນບໍ່ເຄີຍມາຈັກເທື່ອດອກ ປີນີ້ນະ ຫາກໍເທື່ອດຽວ ມາເທື່ອໜຶ່ງ. ນີ້ອ້າຍເພິ່ນຢູ່ທາງຂ້າງນີ້ ເພິ່ນຜູ້ສ້ອມແປງລົດຈັກນີ້ນະ ເພິ່ນວ່າ ເປັນຫຍັງເຈົ້າບໍ່ມາຕໍ່ນົກວະ ເພິ່ນວ່ານົກມີຫຼາຍວ່າຊັ້ນ. ກໍໄປລອງເບິ່ງກ່ອນພີ່ນ້ອງ ໝານບໍ່ໝານກໍໄປເບິ່ງນຳກັນ. ນີ້ ເຮົາຈະຕໍ່ກັບຕົວນັ້ນແຫຼະພີ່ນ້ອງ. ນີ້ໆ ທາງໜ້າບ່າວຈັນຊີ້ໄປຊື່ໆ ຕົວນີ້ແຫຼະ ຕົວປານະ ຂຽວໆ ຈັກວ່າ ຫຼືວ່າສາລີ ຫຼືວ່າອັນນ່າ ປາເຂົ້າໂພດບໍ່ ຫຼືວ່າອັນຫຍັງເກາະ ໝາກງາຫັ້ນບໍ່ ໝາກງາດຳ ໝາກງາຂາວບໍ່ ກໍບໍ່ຈັກ. ຈະໄປເບິ່ງຢູ່ຫັ້ນແຫຼະບໍ່ນະ ຈະຕໍ່ຢູ່ຫັ້ນລະ ຈັກຈະມີຫຼືບໍ່ມີ. ໄປພີ່ນ້ອງ ໄປເຂົ້າໝາຍກັນເລີຍ. ໄປພີ່ນ້ອງ ເຮົາຈະຍ່າງຂ້າມໂຕອັນນ່າ ຄັນນາໂຕນີ້ໄປລະ. ໂອ້ ນ້ຳແຫ້ງໝົດແລ້ວພີ່ນ້ອງເອີຍ ບໍ່ມີນ້ຳອີກແລ້ວນີ້ ໃນນາເຂົາ. ຄັນວ່ານ້ຳບໍ່ມີແລ້ວແມ່ນຫຍ້າຕຶບ ຫຍ້າຮົກຂຶ້ນເລີຍ. ນີ້ ມັນຢູ່ນີ້ເນາະ ໄປ. ໂອ້ ຊິງເຮົານີ້ເດີ ເອົາຊິງມາສີ່ຄັນຫ້າຄັນ ທັງໝົດມີ 10 ແຫຼະ ແຕ່ວ່າເສຍສອງຫຼັງແລ້ວ ຍັງເຫຼືອແຕ່ແປດ. ປະເຮືອນສາມຫຼັງ ເອົາມາຢູ່ນີ້ຫ້າຫຼັງ ຫ້າພີ່ນ້ອງເອີຍ. ຢູ່ຈຸດນີ້ນະ ໜູກໍມີພີ່ນ້ອງ ແຕ່ວ່າບ່າວຈັນມາໃສ່ບໍ່ຄ່ອຍໄດ້. ມັນເປັນຫຍັງນະ ມັນສະຫຼາດໂພດບໍ ຈັ່ງໃດ? ໂອ້ ຈະແມ່ນປາອັນນັ້ນພີ່ນ້ອງເອີຍ ປາຫຍັງເກາະ ເອີຍ ບ່າວຈັນບໍ່ຮູ້ວ່າແນວຊິວ່າ ອັນນີ້ນະ. ຊິເຂົ້າໄປຢູ່ນີ້ແຫຼະພີ່ນ້ອງ. ໂອ້ ເຂົ້າໂພດແຫຼະພີ່ນ້ອງ ປາເຂົ້າໂພດ ແຕ່ວ່າຍັງອັນນ່າ ເຂົ້າໂພດສາລີຍັງບໍ່ທັນແກ່ ແຕ່ວ່ານີ້ເຂົາຈູດຫຍ້າເນາະ. ໂອ້ ຢູ່ຫັ້ນນີ້ກ້ຽງໝົດ. ໂອ້ ປາບັກຫົກໆ ພີ່ນ້ອງເອີຍ ຕໍ່ບໍ່ໄດ້ຕິແບບນີ້ນີ້ນະ ບໍ່ມີບ່ອນແປນເລີຍ. ໂອ້ ເຂົາບໍ່ມາເຮັດດົນແລ້ວພີ່ນ້ອງເອີຍ ຮົກຫຼາຍ ນົກຄຸມກໍບໍ່ຢູ່ອີກແລ້ວພີ່ນ້ອງເອີຍ. ນີ້ ປາບັກຫົກນະ ໂອ້ຍ. ໂອ້ ເຂົ້າໂພດ ເຂົ້າໂພດ ແຕ່ວ່າເຂົ້າໂພດຍັງນ້ອຍໆນີ້ພີ່ນ້ອງ ນີ້ເບິ່ງນີ້ ຍັງບໍ່ມານເທື່ອ ໜູກໍຍັງບໍ່ເຫັນມາກິນຊ້ຳ. ໂອ້ ປາຮົກກາຍພີ່ນ້ອງເອີຍ ມັນບໍ່ແປນຈັກໜ່ອຍເລີຍ ແປນໆໜ້ອຍໜຶ່ງບ່ອນນີ້ນະ. ລອງຕໍ່ບ່ອນນີ້ເບິ່ງກ່ອນພີ່ນ້ອງເອີຍ. ເອົາ ຂໍອະນຸຍາດປັກຊິງກ່ອນ. ເອົາ ບ່າວຈັນປັກລຽບຮ້ອຍແລ້ວພີ່ນ້ອງເອີຍ ບໍ່ໄດ້ຕັ້ງກ້ອງເດີ ມັນແດດຮ້ອນ ເພາະກ້ອງເຮົາຕັ້ງບໍ່ໄດ້ ມັນຍັງແດດຮ້ອນຢູ່. ໜຶ່ງ ສອງ ສາມ ສີ່ ໃສ່ຫ້າຫຼັງ ນີ້ ຫ້າຫຼັງ ຢູ່ທາງຫຼັງນີ້ພີ່ນ້ອງ ນີ້ໆເນາະ. ເອົາ ຄອຍລຸ້ນຕິດຕາມຮັບຊົມນຳກັນ ບ່າວຈັນຈະໄປຖ້າຢູ່ພຸ້ນລະພີ່ນ້ອງເອີຍ. ຈຸນີ້ຈະຄ່ອຍມາເບິ່ງ ນ້ອງໄປເບິ່ງລະບາດນີ້ນະ ສົມຄວນແລ້ວ ຄັນວ່າມີລະມາລະພີ່ນ້ອງເອີຍ. ໄປ ໄປຢາມໄປຊົມນຳກັນເບິ່ງດູ ໝານບໍ່. ໂອ້ ເຂົ້າໂພດນີ້ນະ ປາຮົກໂພດພີ່ນ້ອງ ມັນບໍ່ຄ່ອຍງາມ ຊິໝານບໍ່ ຫຼືບໍ່ໝານບໍ່ເນາະ. ມັນປາຮົກໂພດນະ ຄັນບໍ່ຮົກມັນແປນໆໜ້ອຍໜຶ່ງນະ ຄັກຢູ່. ປາຮົກ ບໍ່ຮູ້ວ່ານົກຈະມາບໍ່. ຫຼັງນີ້ບໍ່ເຫັນມາ. ໂອ້ ບໍ່ມາພີ່ນ້ອງເອີຍ ບໍ່ຖືກດອກ ຄືເກົ່າ ຄືເກົ່າ. ເອົາ ຂໍອະນຸຍາດເກັບກ່ອນພີ່ນ້ອງເອີຍ ບໍ່ມາດອກ. ຈະແມ່ນເຂົາຈູດປ່ານີ້ບໍ່ ນົກຈຶ່ງບໍ່ມາເນາະພີ່ນ້ອງນີ້. ເຂົາຖາງເຂົາຈູດນະໃໝ່ໆ ນົກກໍຈະແມ່ນບໍ່ລົງ ອັນ ຊິອັນແຫ້ງໆຕາຍໆແມ່ນໝົດນີ້ ໜ້າຈະແມ່ນ. ບໍ່ ບິ່ງແມ່ນປົກກະຕິແຖວນີ້ມີນົກໂຄມກ່ອນນີ້ ສະຫຼີກໍເບິ່ງແມ່ ຍັງເຕ້ຍໆຕ່ຳໆເຮີ້ຍ ແຕ່ວ່າປາບັກຫົກໆ ມັນຈະກໍມາຕໍ່ບ່ອນນີ້ ແລ້ວກໍໜ້າຈະບໍ່ມີນົກແລ້ວ ໄປຊອກຫາຕໍ່ບ່ອນໃໝ່ກ່ອນພີ່ນ້ອງເອີຍ. ໂອ້ ແມ່ນນາເຈົ້າເນາະນີ້ເນາະ ຂ້ອຍມາຕະຫຼອດກໍບໍ່ເຫັນເຈົ້າຂອງ ແມ່ນເຈົ້າ ໂອ້. ປາຄໍ່ກໍປະມານ 2 ໂລເຄິ່ງ. ປານີ້ ອັນ ປາທີ່ວ່າທຳມະຊາດແມ່ນເນາະ ທຳມະຊາດມັນມາແຕ່ຄອງຫັ້ນເນາະ. ມັນ ເຮົາມີອັນຄໍ່ໃຫຍ່ລົງທີ່ຫ້ວຍ. ແມ່ນໆໆ ຂ້ອຍມັກມາທາງນັ້ນແຫຼະ ຂ້ອຍແຖວ ຂ້ອຍຢູ່ບ່ອນນີ້ ແຖວຕົ້ນໝາກພ້າວກາຍໄປນີ້ນະ ຂ້ອຍຢູ່ຟາກ ຂ້ອຍມາຕໍ່ນົກ. ບໍ່ ຫາກໍແນ່ເຂົ້າໄປຢູ່ນີ້ ຈະແມ່ນເຂົາຈູດປ່າບໍ່ ຈະມາຕໍ່ນົກຄຸ້ມນະ ຢູ່ບ່ອນແຄມໜອງນີ້ຊັ້ນແຫຼະ ດຽວນີ້ກໍຈັບນີ້ມາ ວ່າ ແຕ່ວ່າມີນີ້ ອ້າຍເພິ່ນອັນນີ້ນະ ໂອ້ຍ ເຈົ້າບໍ່ມາຕໍ່ນົກຫວາ ນົກບໍ່ຫຼາຍວ່າຊັ້ນ ເນາະ ນົກຄຸ້ມເນາະ ບໍ່ແມ່ນປົກກະຕິນະ ເຮົາໄປໃນມັນໃຫ້ປຶດເດ້ ບິນເດ້. ໂອ້ ໃນຊັ້ນສະແດງວ່າໜ້າຈະບໍ່ມີຊັ້ນນີ້ ຢ່າລະ ວ່າຊິມາຕໍ່ຢູ່ບ່ອນແຄມໜອງ ບ່ອນເຈົ້າອອກມານີ້ຊັ້ນແຫຼະ ມາຕໍ່ລອງເບິ່ງ ບໍ່ໄດ້ຕໍ່. ໂອ້ ປາຫຍ້າແລ້ວ ໄປບໍ່ໄດ້ແລ້ວບ່ອນນີ້. ໂອ້ ພີ່ນ້ອງເອີຍ ເຮົາຈະກັບຄືນກ່ອນ ເພາະວ່າພໍດີພໍ່ເຈົ້າຂອງນາເພິ່ນວ່າ ບໍ່ຄ່ອຍມີວ່າຊັ້ນ ບ່ອນນີ້ນະ ມີແຕ່ບ່ອນຫັ້ນ ບ່າວຈັນຕໍ່ມັກໄດ້ຢູ່ ແຕ່ຢູ່ຫັ້ນ ແຕ່ວ່າເຂົາຈູດປ່າແລ້ວມັນປ່າຮົກໂພດແດ່ຫຍັງແດ່ ນົກບໍ່ ໄປບ່ອນໃໝ່ກ່ອນພີ່ນ້ອງ ໄປຫາຕໍ່ບ່ອນໃໝ່ອີກກ່ອນ ໄປພີ່ນ້ອງ. ໂອ້. ມາບໍ່ເຄີຍເຫັນເທື່ອນະ. ໜ້າຈະບໍ່ມີຊັ້ນນະ ແມ່ນ. ແຕ່ລະເທື່ອຕໍ່ຢູ່ຈຸດຢູ່ຕົວເທິງຫັ້ນ ແຕ່ມື້ນີ້ບ່າວຈັນຍ້າຍມາທາງນີ້ ໂອ້ຍ ມີຕົວແບ້ເວີຍ ນີ້ ແບ້ມາຢູ່ນີ້ລະ. ຊິໝານບໍ່? ໂອ້ ຄືຊິໄດ້ກັບເຮືອນແລ້ວຕິພີ່ນ້ອງເອີຍ ຄືຄ່ຳແລ້ວນີ້ ຄ່ຳແລ້ວນີ້ ນົກຄຸ້ມນີ້ບໍ່ອອກໄດ໋ພີ່ນ້ອງ. ໂອ້ ບໍ່ເຫັນພີ່ນ້ອງເອີຍ ບໍ່ຖືກດອກນີ້ ບໍ່ຖືກພີ່ນ້ອງເອີຍ. ໂອ້ ນົກຄຸ້ມໄປໃສບໍ່ຮູ້ລະ ສອງຫຼັງກໍຄືເກົ່າຢູ່ ຫຼັງນີ້ກໍຄືເກົ່າຢູ່ ຫຼັງນີ້ກໍຄືເກົ່າຢູ່. ໂອ້ ແຮວ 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 ບໍ່ໝານຊ້ຳພີ່ນ້ອງເອີຍ ນົກບໍ່ມາ ມັນຢູ່ໃສພຸ້ນລະ. ປົກກະຕິຢູ່ຫັ້ນມີໜອງນ້ຳໄດ໋ນີ້ ເຫັນບໍ່ນີ້ ໜອງ ແຕ່ວ່າໜອງກໍໜອງປາເຂົາເຈົ້າລະເນາະ. ໂອ້ ມາເຕະຊິງແລ້ວບາດນີ້ ດີດໄປຢູ່ພຸ້ນລະພີ່ນ້ອງເອີຍ ນີ້ ໜອງປາ. ເອົາ ຂໍອະນຸຍາດເກັບກ່ອນພີ່ນ້ອງ ນົກຄຸ້ມບິນໄປນີ້ ນົກຄຸ້ມມາຢູ່ນີ້ພີ່ນ້ອງເອີຍ. ເຮົາຈັນໂຕຍ້ອນມັນບໍ່ເມືອ ນີ້ສອງໂຕ. ໂອ້ຍ ໄປອີກແລ້ວພີ່ນ້ອງເອີຍ ມັນຢູ່ນີ້ພີ່ນ້ອງ. ຮູ້ແລ້ວ ຮູ້ແລ້ວ ເຮົາຕ້ອງມາຢູ່ນີ້ພີ່ນ້ອງ ບໍ່ໄດ້ ສອງໂຕບິນອອກໄປແລ້ວເດ້ ຢູ່ບ່ອນນີ້ເດ້ ບ່າວຈັນຕໍ່ຢູ່ຫັ້ນນີ້. ວ່າຢູ່ ນີ້ ບິນເຂົ້າໄປຢູ່ນີ້ໝົດ ຢູ່ນີ້ມີໜອງນ້ຳ. ວ້າເດີ ສອງໂຕພີ່ນ້ອງເອີຍ ໄປແລ້ວ ບໍ່ໄດ້ ຕ້ອງໄດ້ອອກມານີ້. ບ່ອນນີ້ບ່າວຈັນບໍ່ມານີ້ ຄິດວ່າຢູ່ນີ້ມັນບໍ່ແປນຊັ້ນແຫຼະ ທີ່ແທ້ຢູ່ນີ້ແປນໆໄວ້ນີ້ ຕໍ່ຢູ່ແຖວນີ້ກໍໄດ້ເດ້ ບ່ອນນີ້ນະ. ໂອ້ ເຂົ້າໄປຢູ່ໃນສອງໂຕ ສະແດງວ່າຍັງມີຢູ່ ມັນໜ້າຈະມາແກ້ມືກ່ອນພີ່ນ້ອງ ບໍ່ໄດ້ແບບນີ້ນີ້. ເນາະ ຄັນລົງມາຕໍ່ຢູ່ບ່ອນນີ້ກໍແມ່ນໂອເຄແລ້ວນີ້ ຄັນມາຕໍ່ຢູ່ນີ້ນະ ນີ້ນະ ຕໍ່ຢູ່ບ່ອນນີ້ໂອເຄເລີຍນີ້ ຕໍ່ຢູ່ຕາມແບບນີ້ນະ ຍ່ອມໆແບບນີ້ນະ ທາງໆແລ້ວກໍເສຍດາຍ ເຂົ້າໄປຢູ່ນີ້ລະສອງໂຕ. ບ່າວຈັນມານີ້ ຊິມາເບິ່ງເຂົາຫາປານີ້ ເພິ່ນມີໜອງນ້ຳຢູ່ນີ້ນະ ນີ້ ຢູ່ນີ້ມີໜອງນ້ຳນະ. ແລ້ວມາຈະເຫັນນົກຂຸ້ມ ແຕ່ມັນຕໍ່ຢູ່ນີ້ນະ ແມ່ນນົກຂຸ້ມຢູ່ທາງຫຼັງນີ້ພີ່ນ້ອງ ມີຢູ່ບ່ອນເສັ້ນທາງນີ້ ຄິດວ່າເສັ້ນທາງນີ້ມັນລົດຈັກເຂົາເຈົ້າທ່ຽວໄປທ່ຽວມາ ບ່າວຈັນວ່າບໍ່ຢູ່ບໍ່ຊັ້ນເດ້. ມາຢູ່ສອງໂຕອອກໄປແລ້ວ ກັບກ່ອນ ຄ່ຳແລ້ວພີ່ນ້ອງເອີຍ ຄ່ຳອີກແລ້ວ. ບໍ່ຊັ້ນວ່າຈະຕໍ່ອີກບ່ອນນີ້ນະ ບາງເທື່ອກໍມາອີກ ແຕ່ດຽວນີ້ມັນຕື່ນບ່າວຈັນລະ ກັບກ່ອນ. ນີ້ ຕາເວັນ ໂອ້ຍ ມັນລັບຂອບຟ້າດຳໆຫັ້ນລະພີ່ນ້ອງ. ນີ້ເບິ່ງໄປກໍມືດແລ້ວແມ່ນບໍ່? ຢາກມືດແລ້ວພີ່ນ້ອງເອີຍ. ນີ້ ໄປໆ ພໍ້ກັນໂອກາດໜ້າຊະພີ່ນ້ອງເອີຍ.